ສະບາຍດີຍາມແລງພີ່ນ້ອງ. ມື້ນີ້ເປັນມື້ຕັດສິນບໍ່ນໍມື້ນີ້? ດຳຕາກ້າແລ້ວເດ້ພີ່ນ້ອງ. ຕາກ້າກໍຍັງເຫຼືອຢູ່ສາມຕາ. ນາປີນີ້ກໍຄືເຫຼືອຢູ່ສາມນີ້ແຫຼະພີ່ນ້ອງເອີຍ ສາມໄຮ່. ໄຮ່ນີ້ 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 ແລ້ວກໍແລ້ວ ປິດສາກລະດູການ 2026. ແຕ່ວ່າມື້ນີ້ເບິ່ງຊົງແລ້ວຄືຊິບໍ່ໄດ້ປິດສາກດອກ ຊິໄດ້ປິດແຕ່ຄົກ ເພາະວ່າສາກບໍ່ໄດ້ເອົາມານຳ. ດຳເຂົ້າກ້ຳເດ້ພີ່ນ້ອງມື້ນີ້ນະ. ເຮົາກໍຫາກະຄາດນາແລ້ວ ກໍຂໍຖ່າຍວິດີໂອກ່ອນເດີ ເວົ້ານຳຜູ້ດຳຈັກ 2 ຊົ່ວໂມງ ບໍ່ຖ່າຍເຫິງດອກ ໃຫ້ພີ່ນ້ອງ FC ເບິ່ງກ່ອນ. ເຂົ້າກ້ຳພີ່ນ້ອງເອີຍ ເຂົ້າດຳ. ຮະ? ໄຮ່ລຸ່ມນີ້ແລ້ວ ໄຮ່ລຸ່ມນີ້ ຄັນຜູ້ດຳນຳຊິເມືອມືດນຳ. ຖາມຄວາມສະໝັກໃຈກ່ອນ ໃຜຊິດຳຈົນແລ້ວສີ່ມື້ຄືນ. ມື້ນີ້ພໍ່ປະກອນມາເອົາກ້າພີ່ນ້ອງ ມາຫຼົກເອົາກ້າເຮົາ ເພາະວ່າມັນຫຼົກງ່າຍ ກ້າກໍງາມແດ່ ຫຼົກງ່າຍແດ່. ເພາະວ່າຄົນຫວ່ານເຂົາຫວ່ານເປັນຫັ້ນນະ ມັນເລີຍງາມ. ຜູ້ຫວ່ານກໍອີ່ແມ່ກັບອີ່ພໍ່. ຕັ້ງມັນງາມພີ່ນ້ອງ ປີນີ້ນະ ນາຫວ່ານກໍງາມ ເຂົ້າຫວ່ານກໍຄືກ້ານີ້ກໍງາມຄືກັນ. ຜູ້ຫຼົກກ້າມື້ນີ້ກໍສາວແປກັບແມ່ນາງກິ່ງພີ່ນ້ອງ ຮັບຜິດຊອບໃນການຖອນ. ບໍ່ແມ່ນຖອນແນວອື່ນນະ ຖອນກ້າພີ່ນ້ອງ. ສ່ວນຜູ້ດຳນາກໍມີຢູ່ຫ້າຄົນພີ່ນ້ອງ ຫົກ ທັງຜູ້ເວົ້າຢູ່ໃນອັນທາງຫຼັງໂທລະສັບນີ້ແຫຼະ ແຕ່ວ່າບໍ່ທັນໄດ້ລົງຊື່ໆ. ນາກໍແຂງແຕ່ຫວ່າງກາງພີ່ນ້ອງ ແຂງຢູ່ຫວ່າງກາງນະ ແຂງແຮງພີ່ນ້ອງ ເພາະວ່າກວາດເອົາໄປລົງສອງຂ້າງເບິດ ນາກາງນະແຈບ. ຮະ? ອີ່ພໍ່ກໍມາແລ້ວພີ່ນ້ອງ. ມັນບໍ່ຮອດບໍ່? ດຳເຂົ້າກ້ຳພີ່ນ້ອງ ເຂົ້າກ້ຳເປັນເຂົ້າງານ ກໍເລີຍເອົາໄວ້ຢູ່ໃນຄອກ ຂັງໄວ້ຢູ່ນີ້ແຫຼະ. ງົວກໍເຂົ້າບໍ່ໄດ້ ເຂົ້າກໍອອກບໍ່ໄດ້ ສູ່ຄົນສູ່ບໍ່ໄດ້ພໍ້ກັນບັດນີ້. ສຸກນຳຫຼັງໝູ່ກໍບໍ່ເປັນຫຍັງ ເພາະວ່າມີຄອກພີ່ນ້ອງ. ຄັນມື້ໃດຄອກແຕກກໍຄືບໍ່ໄດ້ກິນເຂົ້າກ້ຳ ບໍ່ໄດ້ກິນໝາກເຂົ້າຫຼາມ ແຕ່ວ່າຄືຊິບໍ່ແຕກດອກຄອກ. ອັນນີ້ນ້ອງຊາຍມາແຕ່ບ້ານ ເມຍມາດຳຊ່ອຍ ມາສອງສາມມື້ແລ້ວພີ່ນ້ອງ. ເພິ່ນລະອາຍແດ່ຈັກໜ້ອຍ ກົ້ມຢູ່ ເຈົ້າກໍມີຜູ້ສາວໃນໂທລະສັບໄປຈັກ. ດຳໄວເບິດທຸກຄົນ ຜູ້ໃດມານາທົ່ງນີ້ພີ່ນ້ອງ ຍົກເວັ້ນເຈົ້າຂອງນາ ເຈົ້າຂອງນາກໍຍົກເວັ້ນຜູ້ເວົ້າ ເອົາດີກວ່າເຈົ້າຂອງ ເອົາຊົ່ວກວ່າໝູ່ເບິດ. ໂອເຄພີ່ນ້ອງ ດຽວລົງດຳນາກ່ອນເດີພີ່ນ້ອງ ດຽວເບິ່ງບັດໃກ້ຊິແລ້ວຈຶ່ງຊິຖ່າຍເບິ່ງອີກພີ່ນ້ອງ ລອບພຸ້ນແຫຼະ ລອບໄຮ່ລຸ່ມພຸ້ນແຫຼະ. ມື້ນີ້ຕາເວັນຍັງສູງຢູ່ ຄາດວ່າຊິໄດ້ຢູ່ສອງໄຮ່ ຈັກຊິໄດ້ດຳ ຫຼືຊິໄດ້ໄຖເລີຍ ໄປຖາມບອດກ່ອນເດີ ຖາມບອດກ່ອນ ໄຖເລີຍແຫຼະເນາະ. ອີ່ພໍ່ລາວບໍ່ໄດ້ເວົ້າຫຼາຍ ລາວແກ່ງສົບເອົາ. ມາເດີທຸກຄົນ ຫຼົກກ້າເຂົ້າກ້ຳ ຫຼົກກ້າເຂົ້າກ້ຳ. ຄືບໍ່ໂຍນນະລົດນີ້ ບໍ່ຕ້ອງເຕະນີ້ ທາດໃຫ້ເທິງແລ້ວ ແລ້ວກໍໂຍນ ໂຍນ ໂຍນໃສ່ລົດ ເຫັນບໍ່ ເຂົາເຮັດນາ ຢ້ານໂຍນ ບໍ່ມີຜູ້ດຳ ຢ້ານມັນບໍ່ໄດ້ກິນ ແຕ່ວ່າໂຍນໄປເດ້ ແບບໃຫ້ມັນເກີດເລີຍເດ້. ທາງນີ້ກໍນ້ອງສາວ ສາວແປປີນີ້ເໝົາຫຼົກກ້າ ສາວແປປີນີ້ເໝົາແທ້ເໝົາວ່າພີ່ນ້ອງເອີຍ. ເມື່ອຍຢູ່ແປ? ເມື່ອຍ. ມື້ນີ້ກັບມື້ອື່ນ ມື້ໃດເປັນມື້ສຸດທ້າຍດຳນາ ຄິດວ່າ? ມື້ນີ້ບໍ່? ປາດໂທ້ ຊິບໍ່ມືດຂະໜາດນີ້ບໍ່? ເຫຼືອອີກສອງໄຮ່ພີ່ນ້ອງເອີຍ. ຄັນດຳຕອນນີ້ຫາຄ່ຳກໍຄິດວ່າອາດຈະບໍ່ເຫຼືອພີ່ນ້ອງເອີຍ. ບໍ່ແມ່ນໄຮ່ນາບໍ່ເຫຼືອເດ້ ຄົນນີ້ອາດຈະບໍ່ເຫຼືອ ເຫຼືອແຕ່ເຈົ້າຂອງນາ. ໂອເຄພີ່ນ້ອງ ຂໍຕົວໄປໄຖນາກ່ອນເດີ. ມື້ນີ້ນາງກິ່ງກໍໄດ້ໝູ່ຫຼາຍໆ ຜູ້ເຕັ້ນແຍງໆໆຢູ່. ໄຖນາກ່ອນພີ່ນ້ອງ. ປາດ ພີ່ນ້ອງເອີຍ ເວລາຜ່ານໄປໄວຂະໜາດ. ຕາເວັນກໍຕອນນີ້ກໍມາຢູ່ປາຍກົກກຸງແລ້ວ. ແຕ່ກີ້ຢູ່ເທິງຟ້າ. ເປັນມື້ທີ່ວ່າບໍ່ຄ່ອຍມີສຽງປານໃດພີ່ນ້ອງ. ແຕ່ວ່າສຽງນາຂ້າງໆນີ້ດັງເບິດມື້. ແຕ່ວ່າສຽງຄົນດຳນານີ້ເບິດ, ຄົນດຳນາກໍເບິດໄປເທື່ອລະໜ້ອຍລະໜ້ອຍ, ບົກໄປຄືນ້ຳແຫ້ງນີ້ພີ່ນ້ອງ. ເພາະວ່າເມົາມື້ນີ້. ເຖິງວ່າຊິເມົາຈັ່ງໃດກໍແລ້ວແຕ່ພີ່ນ້ອງເອີຍ, ຍັງເຫຼືອຢູ່ໄຮ່ໜຶ່ງ, ໄຮ່ສຸດທ້າຍ ພໍໄດ້ໃຫ້ຊ້ຳມື້ອື່ນ. ແຕ່ວ່າຄືຊິບໍ່ຮອດມືເຮົາດອກມື້ອື່ນ. ແມ່ນຢູ່ບໍ່? ມື້ອື່ນປະມານ 20 ມັດບໍ່? ເຫຼືອໄຮ່ດຽວພີ່ນ້ອງ, ເຫຼືອໄຮ່ຕາກ້າໄຮ່ດຽວ. ມື້ອື່ນເປັນມື້ຊ້ຳນາ. ຜູ້ໃດວ່າງພີ່ນ້ອງມາຊ້ຳນາເດີ, ບໍ່ແມ່ນມາອັນກະຖືບກົກເຂົ້າເດ້, ມາຊ້ຳນາ. ມາຊ່ອຍກັນພີ່ນ້ອງ ຜູ້ໃດວ່າງ. ຫຼາຍຄົນກໍຄືຊິແລ້ວແລ້ວແຫຼະ, ໂດຍສະເພາະແມ່ນພີ່ນ້ອງເຮົາກໍສ່ວນຫຼາຍກໍແລ້ວເກືອບເບິດແຫຼະ, ຍັງເຫຼືອແຕ່ພໍ່ບໍກອນພີ່ນ້ອງ ຍັງບໍ່ແລ້ວປີນີ້. ເພາະວ່າລາວກໍຍາກຊ່ວງແມ່ເຖົ້າລາວເສຍແດ່ ກໍເລີຍມາດຳຊ້າ. ກໍຊິຫ່າງກັນບໍ່ຫຼາຍດອກພີ່ນ້ອງ, ເລື່ອນກັນມື້ໜຶ່ງສອງມື້ນີ້ແຫຼະ. ປີນີ້ກໍຫວ່ານນຳດຳນຳ ກໍແລ້ວໄວແດ່ ກໍບໍ່ເມື່ອຍປານໃດແດ່. ຫາກຄັນວ່າບໍ່ເມື່ອຍກໍຄືຊິບໍ່ແມ່ນດອກ. ຖາມເບິ່ງເມຍກ່ອນ ເມື່ອຍຢູ່ບໍ່? ເມື່ອຍຢູ່. ເມື່ອຍ. ຄືບໍ່ວ່າເຫັນໜ້າເຈົ້າ ຂ້ອຍກໍເຊົາແລ້ວ ຄືບໍ່ວ່າແນວນີ້. ມັນເວົ້າບໍ່ໄດ້ແລ້ວບໍ່? ຂ ຄໍຕົກ ຄໍຕົກ ວ່າມັນຄໍໄກ່. ຍິ້ມໄມ່ອອກ ຍິ້ມບໍ່ອອກ ບອກບໍ່ໄດ້ພີ່ນ້ອງເອີຍ. ກ້າກໍພໍດີ. ບໍ່ໄດ້ ພໍດີໄດ້ເຫຼືອເດ້. ບໍ່ ມັນແບບພໍດີ. ບໍ່ເຖິງຂະໜາດວ່າບໍ່ພໍ. ຄັນມັນເຫຼືອແລ້ວລົງໄປດຳໃຫ້ລຸ່ມນຳ ເຫຼືອເທົ່າໃດກະດຳໃຫ້ລຸ່ມນຳ ຈັກມັດສອງມັດ ຈັ່ງບໍ່ຂາດທຶນ. ແຕ່ລະປີກໍແລ້ວຢູ່ໝ່ອງນີ້ລະພີ່ນ້ອງເອີຍ ແຕ່ວ່າປີນີ້ຊິແລ້ວຢູ່ໄຮ່ລຸ່ມພຸ້ນລະ ບໍ່ແມ່ນໄຮ່ນີ້ດອກ. ເມືອແລ້ວ ກິ່ງນ້ອຍເມືອແລ້ວ. ໄປພີ່ນ້ອງ ຄ່ອຍຄ່ຳລົງແລງແລ້ວ ເກືອບມັນແລ້ວເບິດ ຍັງເຫຼືອໄຮ່ດຽວພີ່ນ້ອງ. ເບົາໃຈແບບໂລ່ງກະໂຕແຮງອີ່ຫຼີ ປີໜ້າພຸ້ນແຫຼະ. ເຮັດນາດຽວນີ້ບໍ່ເມື່ອຍແຮງປານໃດ ບໍ່ຄືແຕ່ກີ້. ແຕ່ກີ້ນະບໍ່ໄດ້ຫວ່ານ ດຳມາເບິດເລີຍ ກໍຄືແບບວ່າຫຼັງສູ້ຟ້າໜ້າສູ້ດິນ ສູ້ເອົາເປັນເອົາຕາຍອີ່ຫຼີແຕ່ກີ້. ແຕ່ວ່າຊຸມື້ນີ້ກະເມື່ອຍຢູ່ ແຕ່ວ່າບໍ່ສ່ຳແຕ່ກີ້ພີ່ນ້ອງເອີຍ ພໍເຮັດໄດ້ຢູ່ ດຳໄປນຳ ຫວ່ານໄປນຳ. ແລ້ວໄຮ່ໃຫຍ່ ໄຮ່ໃຫຍ່ກໍບໍ່ໄດ້ດຳນຳເຂົາເອື້ອຍເຂົາ ອັນແມ່ນາງກິ່ງຊ້ຳ ເພາະວ່າເຂົາດຳຕັ້ງແຕ່ເຊົ້າໆພຸ້ນ ເຮົາມາຊ່ວງແລງພີ່ນ້ອງ. ລອບແລງພີ່ນ້ອງ ເອົາງົວເຂົາກິນກ້າ. ໂອ້ຍ ຄິດວ່າດຳແລ້ວເບິດລະ ຍັງຈົ່ງໄວ້ໃຫ້ດຳຢູ່. ເຫຼືອໄຮ່ສຸດທ້າຍພີ່ນ້ອງເອີຍ ຈົນໄດ້ເອົາງົວກິນກ້າ. ປີນີ້ກ້າງາມແຮງອີ່ຫຼີ. ດຳໄຮ່ສຸດທ້າຍ ຜູ້ໃດຊິມາດຳນະບໍ່ທັນແລ້ວພີ່ນ້ອງ ຕ້ອງມາກ່ຽວຢ່າງດຽວ ຫຼືບໍ່ກໍມາຫຼົກຫຍ້າ. ອັນນີ້ກໍຄືລອບສຸດທ້າຍແລ້ວພີ່ນ້ອງ ບໍ່ແລ້ວມື້ນີ້ກໍຄືຊິບໍ່ມີມື້ແລ້ວແລ້ວ ມື້ສຸດທ້າຍແລ້ວພີ່ນ້ອງ. ມື້ວັນສຸກມື້ນີ້ ວັນທີ 17 ເຕືອນໄວ້ຄວາມຊົງຈຳປີໜ້າພີ່ນ້ອງ ຊິເປັນມື້ແລ້ວນາ ມື້ຊຳນາ ມື້ສຸດທ້າຍ. ເຫຼືອໄຮ່ດຽວພີ່ນ້ອງ ໄຮ່ຕາກ້າ ແຂງແດ່ຈັກໜ່ອຍ ຄາດຍາກໄຖຍາກພີ່ນ້ອງ ຕາກ້າ ເພາະວ່າກ້າມັນບໍ່ເບິດເດ້ ງົວກິນກໍບໍ່ເບິດຄືເກົ່າ. ແລ້ວຫວ່ານປຸຍແລ້ວກໍຊິໄຖຫັ້ນແຫຼະພີ່ນ້ອງ. ນົກມັນກໍຮ້ອງ ມັນບໍ່ມີໝ່ອງເຮັດຮັງ ເອົາກ້າມັນໄປເບິດເລີຍ. ຈະເບິ່ງ ຈະເບິ່ງ ດຳນາມື້ສຸດທ້າຍ ໄຖຢຽບປາຄໍ່ ປາຄໍ່ ໄດ້ປາຄໍ່ພີ່ນ້ອງ. ເຫັນປາຄໍ່ກັບປາຄໍ່ ເອີ ເວົ້າເລື່ອງປາຄໍ່ ເທົ່າຮ້ອຍວ່າປາຄໍ່ ເວົ້າບໍ່ທັນໄດ້ເຫິງຊ້ຳບໍ? ຕາຍບໍ? ລົດໄຖຢຽບມັນ ມັນເຍົາ ມັນເຍົາກໍບໍ່ແມ່ນລົດໄຖ ບໍ່ໄດ້ມີຮອຍຢຽບໃດ ເຮົາອັນຂາດແລ້ວມັນເມົາ ມັນອັນນັ້ນເມົາຂີ້ຕົມ ແລ້ວມາປ່ອຍນ້ອງເພິ່ງ ຊິໄດ້ບຸນຢູ່ບໍ່ວ່າຜູ້ຢູ່ເທິງນີ້ວ່າບໍ່ກິນຊ້ຳເນາະ. ມັນຊິຍັງຕິ ໄປເສີຍ ໄປລະ ຕອນງົມ ຕອນດຳນາແຫຼະ ມັນຖືກມືເຮົາ ແລ້ວເຮົາຄິດວ່າງູ ຕອນແລກ ປະ ໄປລະ ແຕ່ມັນໄຂ່ພີ່ນ້ອງເອີຍ ມັນຊິອັນບໍ່ແຫ້ງກ່ອນບໍ່ເນາະ. ປານະ ຈະມາແຕ່ໃສ ຝົນຕົກມາເນາະ ເປັນຕາເຫຼືອເຊື່ອອີ່ຫຼີ ບໍ່ຢາກຊິເຊື່ອພີ່ນ້ອງເອີຍ. ແບບວ່າທົ່ງນານີ້ກວ້າງແບບ ໂອ້ ກວ້າງເບິດທີບເລີຍ ແຕ່ວ່າປານີ້ມີເກືອບທຸກບ່ອນ ແຕ່ກໍຂຶ້ນຫຼາຍລອບພ້ອມ ຈະມາແຕ່ໃສບໍ່ຮູ້ເລີຍ ແບບງຶດເລີຍ. ດຳນາມື້ສຸດທ້າຍນະ ແດດພີ່ນ້ອງ ແດດແຮງເກີນ. ສົງໄສມັນມາຊ້ຳທ້າຍຂອງຕາເວັນ. ດຳເບິ່ງໃຜຊິເຝົ້າປາດຸກ. ຮຽກວ່າປາຄໍ່ໂຕໃດນີ້ ຊູນບາດແລກວ່າງູ ປາປຶ້ງ. ບໍ່ເຄີຍເຫັນປາໃນໄຮ່ນາເນາະ. ມັນເປັນໄປບໍ່ໄດ້. ສາວລອຍເວົ້າວ່າໄດ້ປາຄໍ່ ໄດ້ປາຄໍ່ ໂຕດຳໆ ໂຕ ຫຼາຍປາໃສ່ນາບໍ່ເຖົ້າ ເອີຍ ໃສ່ໜອງບໍ່ເຖົ້າ. ເວົ້າບໍ່ທັນໄດ້ສຸດ ຖ້າບໍ່ ພໍ້ປາຄໍ່ອີ່ຫຼີ. ສອງໂຕນີ້ລູກໝູເບິດ ໝູໄປກວາດ ຈັກມັນກະ ກະມັນຍິງໄປເບິ່ງວ່ານີ້ຄືມັນກະ. ໃກ້ຊິແລ້ວລະພີ່ນ້ອງ ນາງເອກໜ້າຕີນບານມາດຳຊ່ອຍມື້ນີ້ ເອີ້ນໜ້າຕີນບານແລ້ວເນາະ. ຄືດຳຊ້າແທ້ຫຼາຍ ຮະ ຫຼືວ່າດຳຖ້າຜູ້ບ່າວ ໂອ້ ຄືດຳຊ້າແທ້. ເປັນຄາແຣັກເຕີຂອງພາການດຳນາ. ເອີ ຢ້ານວ່າບໍ່ມີຜູ້ດຳນາຢູ່ໃກ້ແລ້ວດຳຊ້າ ກະສະແປໄດ້ດຳໄກ. ເອື້ອຍກໍໃສ່ໝວກເຫັດລະໂງກ ໝວກເຫຼືອງ ແມ່ກິ່ງນີ້ເຫັດລະໂງກຂາວ. ແຕ່ໝວກກໍຢືມເຂົາຈົນວ່າ ເປັນແບບນັ້ນແຫຼະ ເວລາແລ້ວຍັງບໍ່ໃສ່ໜີຢູ່ ເຂົາຊິບໍ່ທວງ. ຂອງໃຜ? ຢືມໃນຮ້ານໄອຕິມ. ເອີ ໃຫ້ສຸດທ້າຍເລີຍໄດ້ປາຄໍ່ໂຕໜຶ່ງ. ໃສ່ຫຼາຍໆໂລດລະ ກ້າຍັງຫຼາຍຢູ່. ປຸ້ມໃສ່ ປຸ້ມໃສ່ເນາະ ມັນຈັ່ງໄດ້ເຂົ້າຫຼາຍ. ເຫັນບໍ່ ອ້າຍດຳທາງນັ້ນ ບາງຄົນກໍດຳນາແລ້ວກໍເປີດຕູ້ມ່ວນຢູ່ບ້ານພຸ້ນແຫຼະພີ່ນ້ອງເອີຍ. ກໍເປີດຕອນດຳນາມັນຈະບໍ່ເມື່ອຍ. ເພງກໍມີແຕ່ເພງອີ່ຫຍັງ ສຳນຽງມານີ້ລະຄືຊິບໍ່ເຂົ້າຫູບໍ່ໄດ້ ວ່າເພງນະ ເພງອີ່ຫຍັງຈະບອກ ອັນ ບໍ່ ເພງນະ ສອງໃຈ ເອີ ສອງໃຈສອງເມຍ ຊິເລືອກເມຍຫຼືຊິເລືອກນ້ອງ. ຕາຍແລ້ວເນາະ ເຂົາເປີດເພງຢູ່ບ້ານ ມັນກໍເວົ້າຂວັນເຂົາ. ເອີ ຈະເອົາກ້າມາອີກກ່ອນພີ່ນ້ອງ ເຫຼືອມັດໜຶ່ງ. ກ້າເຂົາກ້າມມາລົງມາດຳໜ່ອຍດິ ຂ້າງຫຼັງນີ້. ສອງໄຮ່ນີ້ເຂົາກ້າມພີ່ນ້ອງ ໄຮ່ໂຕນີ້ກັບໄຮ່ໂຕເທິງ. ສ່ວນໄຮ່ໂຕລຸ່ມນີ້ຈັກເຂົ້າອີ່ຫຍັງ ເຮົາກໍຈື່ບໍ່ໄດ້ ແຕ່ວ່າບໍ່ແມ່ນເຂົ້າກ້າມແນ່ນອນ. ໜ້າຊິເປັນເຂົ້າເຕ້ຍມຸມ ບ້ານເຮົາເອີ້ນຊື່ ອາດຊິແຕກຕ່າງກັບຊື່ວິທະຍາສາດ ເປັນຊື່ແບບພື້ນບ້ານ ສັບພື້ນບ້ານ. ປີນີ້ເຂົ້າຫວ່ານນະ ແນມໄກນະງາມໆ ໄປເບິ່ງໃກ້ໆກໍງາມຢູ່ພີ່ນ້ອງເອີຍ ແຕ່ວ່າມີຫຍ້າເລັກໆນ້ອຍໆຂຶ້ນມາປົນ ເອົາ ແຕ່ບໍ່ເຖິງຂັ້ນວ່າຫຼາຍດອກ. ຢ່າເພີ່ມປັກເດີ ກົກສຸດທ້າຍນະ. ເອົາ ກໍຍັງບໍ່ທັນໄດ້ວ່າແລ້ວເບິດ ຍັງວ່າແລ້ວໆຢູ່. ເຮັດນາມັນບໍ່ໄດ້ຍາກດອກພີ່ນ້ອງເອີຍ ເຮົາກໍເຮັດຕິດໄປຮຽນໄປຫຍັງ ແລ້ວກໍມາ ເຂົາເອື້ອຍເຂົາເມຍດຳແລ້ວ ແລ້ວກໍແລ້ວ ເຂົາດຳແລ້ວ ແລ້ວເຮົາກໍຮຽນຈົບບັດນີ້. ຮະ ຍັງບໍ່ທັນໄດ້ຈົບໃດ ຍັງໄປຮຽນຢູ່. ໂອ້ ດຳຖີ່ອີ່ຫຼີເນາະ ຄັນຖີ່ແບບນີ້ເບິດທົ່ງ ຄືຊິບໍ່ມີເລົ້າໃສ່. ເອີ ຊິເອົາງາມອີ່ຫຼີເວີຍ. ຖ່າຍດຳໃໝ່ເນາະ ທາງເທິງມັນບໍ່ຖີ່. ອໍ ຈະບໍ່ມີໝ່ອງຊິປັກ. ປາດໂທ້ ພີ່ນ້ອງເອີຍ ວ່າແມ່ນບາງຫຍາບຈັບສົ່ງເອົາໂລດຄວາມຖີ່. ເອົາ ໃຫ້ໄດ້ຫຼາຍໆເດີພີ່ນ້ອງ ເຂົ້າປີນີ້ ມີເຂົ້າກ້ຳ ເຂົ້າບໍ່ກ້ຳພ້ອມປີນີ້ ເຂົ້າຈ້າວກໍໃສ່ ຫຼາຍຢ່າງຫຼາຍພັນປີນີ້. ມ່ວນເວີຍ ດຳນາແລ້ວແຫຼະ. ສົມມຸດວ່າເຮົາດຳແລ້ວແລ້ວນີ້ແລ້ວ ເຮົາຢູ່ບໍ່ຢູ່ກໍຕື່ນນອນຂຶ້ນມາແລ້ວ ນາບໍ່ທັນໄດ້ດຳບໍ່ໃຫ້ ຝັນ ມັນເປັນຄວາມຝັນ ຝັນໄປແລ້ວ ພໍດີອ້າຍຫຼັບໃໝ່ ບໍ່ຕື່ນເລີຍກໍວ່າ. ເປັນອີ່ຫຍັງທີ່ມີຄວາມສຸກທີ່ສຸດກໍຄືດຳນາແລ້ວແຫຼະພີ່ນ້ອງ. ກ່ຽວເຂົ້າແລ້ວຍັງບໍ່ມີຄວາມສຸກສ່ຳ. ຮ້ອງກັນ ບໍ່ເຫັນ ເອີ ຖ້າເບິ່ງພີ່ນ້ອງ ໃສ່ຫຼາຍໆ ມັນຊິໄດ້ຫຼາຍ ລື່ນກັບເຮົາໃສ່ໜ້ອຍຫຼືບໍ່. ເຮົາຄິດວ່າໄດ້ຫຼາຍແນ່ນອນເນາະ ເພາະວ່າເຮົາບໍ່ຕ້ອງລໍຖ້າມັນແຕກກໍເດ້ ມັນແຕກຕັ້ງແຕ່ມື້ເຮົາດຳ. ຖ້າລຸ້ນເບິ່ງ ແຕ່ວ່າເອື້ອຍວ່າບໍ່ເຮັດແນ່ນອນວິທີນີ້ ເພິ່ນວ່າຂີ້ຄ້ານຫຼົກກ້າ. ເປັນມ່ວນຢູ່ບໍ່ ດຳນາແລ້ວນະ? ມ່ວນຫັ້ນແຫຼະ. ມ່ວນບໍ່? ຄຳວ່າຍົກແບບ ຍົກບັນຫາອອກຈາກຊີວິດຂ້າງໜຶ່ງ. ຍົກບັນຫາອອກຈາກຊີວິດຂ້າງໜຶ່ງ. ເອີ ປາດໂທ້ ເອີ ກໍຍັງກ່ຽວເຂົ້າເດ້. ກ່ຽວເຂົ້າບໍ່ມີບັນຫາ ອັນນັ້ນມ່ວນຍາມນັ້ນ ເປັນລະດູທີ່ວ່າອາກາດກໍດີ. ປີນີ້ໃຄແຕ່ດຳນາຈັກມື້ວະ ປະມານເກືອບເດືອນໜຶ່ງ ໃຄແຕ່ດຳໂຮມ. ອໍ ດຸອີ່ຫຼີເນາະ ອີນາຍເຫັດລະໂງກເຫຼືອງ ໄດ້ແປ ບໍ່ພໍໄຖໃຫ້ເອື້ອຍດຳໃໝ່ແລ້ວບໍ່ ໂຄກລ້ຽງງົວ. ນີ້ໄງ ລຸ່ມເອງມານີ້ ມີເຫັນໃຜເຮັດໄວ້ ເຮັດນາວ່າງເຂົານີ້ເນາະ ນາວ່າງເຂົານີ້ໄຖໃຫ້ເອື້ອຍດຳ. ໂອ້ ເມຍເຮົາກໍດຸພໍແລ້ວພີ່ນ້ອງເອີຍ ສົງໄສຢາກໄດ້ໂມງອີກແຂນຂ້າງໜຶ່ງຢູ່ ແຕ່ຊິເບິ່ງ ມີໂມງຕື່ນສວຍໜ້ອຍເນາະ. ໂອເຄພີ່ນ້ອງ ແລ້ວ ແລ້ວ ເຢ້ ເມື່ອຍແມ່ນລອຍແລ້ວເລີຍ. ຮະ ເຢ້ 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 ເບິດປະໂຫຍດແລ້ວ ເມື່ອ ກໍຫຍອກຊື່ພີ່ນ້ອງ ກ້າຍັງເຫຼືອຢູ່ສອງມັດ ກັບກ້າເຂົ້າກ້ຳອີກມັດໜຶ່ງ ແລ້ວ ແລ້ວພີ່ນ້ອງ ໄປ ເມືອບັດນີ້ ເມືອເດີ ຮູ້ຈັກທາງເມືອເຮືອນຢູ່ບໍ່? ສົ່ງໄອ້ນ້ອງນີ້ ຈັກຢູ່ ແຕ່ມື້ອື່ນຫາບໍ່ພໍ້ເນາະ. ໄປ ດຽວເອົາລົດໄຖເມືອໜ່ອຍເດີ ເອົາມາລ້າງແດ່ ໃນຫຼັງໃນຫ້ອງ.